ມື້ນີ້ມາເຮັດເມນູງ່າຍໆເນາະທຸກຄົນ, ນັ້ນກໍຄືປົ່ນປາດຸກ. ປາດຸກທີ່ໄດ້ມາຕັ້ງແຕ່ມື້ດູດໜອງພຸ້ນນະ, ບໍ່ຢາກຂັງໄວ້ດົນເນາະ, ສາວແວ່ນກໍເລີຍເຮັດເບິດເລີຍ. ແຕ່ວ່າຊິບໍ່ປົ່ນເບິດດອກ, ຈົ່ງໄວ້ເຄິ່ງໜຶ່ງ. ສາວແວ່ນຊິນຳໄປລວກນ້ຳ ແລ້ວກໍຊິໄປລອກເອົາອັນຂາວໆມັນອອກກ່ອນເນາະ. ປົກກະຕິກໍບໍ່ເຄີຍທີ່ຊິໄປລ້າງອອກໄດ໋ທຸກຄົນ, ອັນຂາວໆນີ້ນະ. ແລ້ວທຸກຄົນເດ ໄດ້ລ້າງອອກບໍ່ ຫຼືວ່າຕົ້ມເລີຍ? ເອົາມາລອກອອກກໍຮູ້ສຶກສະອາດດີໄດ໋ທຸກຄົນ, ໃຜຍັງບໍ່ເຄີຍກໍລອງເບິ່ງເດີ. ຄ່ອຍໆຖູເນາະທຸກຄົນ, ຖູແຮງຫຼາຍກໍຢ້ານເນື້ອມັນຫຼຸດອອກໄປນຳ, ຂະໜາດລວກບຶດດຽວໄດ໋ນີ້ຫາ. ຖູແລ້ວ ແລ້ວກໍຕຽມຕົ້ມປົ່ນບາດນີ້. ໃສ່ຫົວສີໄຄກັບປາແດກລົງໄປກ່ອນ. ນ້ຳຟົດບອກໆ ແລ້ວເຮົາກໍຊິໃສ່ປາລົງໄປເລີຍ. ຕົ້ມປາປະໄວ້ ແລ້ວກໍຊິໄປລ້າງຜັກໄຂ່ໄກ່. ຮອດລະດູຜັກໄຂ່ໄກ່ແລ້ວເດ, ຜັກອັນນີ້ນະແວ່ນມັກຂະໜາດເລີຍເດ. ຊິລວກ ຫຼືວ່າເອົາໄປແກງໃສ່ປາກໍແຊບທຸກຄົນ. ລົດຊາດມັນຊິມີຄວາມຂົມ ແຕ່ກໍຂົມບໍ່ຫຼາຍເນາະທຸກຄົນ, ມີຄວາມຂົມແຕກຕ່າງຈາກຂົມອັນອື່ນ. ຢູ່ບ້ານເຮົານະເອີ້ນວ່າຜັກໄຂ່ໄກ່, ຢູ່ພາກອື່ນເອີ້ນວ່າຜັກຫຍັງ ເມັ້ນບອກແດ່ເດີ. ລວກປະມານນີ້ພໍເນາະທຸກຄົນ. ເຮົາຕຽມເຄື່ອງຕຽມຫຍັງແລ້ວ, ແລ້ວປາເຮົາກໍໜ້າຈະສຸກແລ້ວແຫຼະ. ເວລາເຮັດປົ່ນປາແວ່ນຊິໃສ່ປາແດກໃນນ້ຳຕົ້ມເອົາຫຼາຍແດ່ ເພາະວ່າຊິບໍ່ໄດ້ໄປໃສ່ຕື່ມອີກ. ຕັກອອກມາໃສ່ຈານ ແລ້ວກໍປຸງເຄື່ອງໃສ່ເລີຍ. ໃສ່ແປ້ງນົວໜ້ອຍໜຶ່ງ ແລ້ວກໍໝາກເຜັດປົ່ນຫຼາຍໆ ຕາມດ້ວຍຫອມປ້ອມຫອມບົ່ວ ແລ້ວກໍໃສ່ນ້ຳຕົ້ມປາລົງໄປພໍເອາະເຈາະ. ເຮັດປົ່ນແບບນີ້ຄືແຊບແຮງເດ້ທຸກຄົນ, ກິນກັບເຂົ້າເຈົ້າຮ້ອນໆ ມາເດີ.